ໄພສຳລັບເດັກເກີດໃໝ່. ແອນ້ອຍສ່ວນໃຫຍ່ຂະຫຍາຍຕົວ ແລະ ຈະເລີນເຕີບໂຕໂດຍບໍ່ມີບັນຫາໃດໆ. ບາງຄັ້ງແອນ້ອຍເກີດໃໝ່ບໍ່ສະບາຍ, ມັນກໍເປັນການຍາກທີ່ຈະເຫັນອາການເຈັບປ່ວຍ. ແອນ້ອຍເກີດໃໝ່ມີການເຈັບເປັນໄດ້ງ່າຍ, ໂດຍສະເພາະແມ່ນໃນຊ່ວງມື້ທຳອິດ ຫຼື ອາທິດທຳອິດຂອງຊີວິດ. ວິດີໂອນີ້ຈະສະແດງໃຫ້ເຈົ້າເຫັນຕົວຢ່າງຂອງ 10 ອາການເຕືອນໄພທີ່ເຈົ້າສາມາດເບິ່ງໄດ້. ຖ້າຫາກວ່າລູກຂອງເຈົ້າມີອາການໜຶ່ງໃນນີ້, ໃຫ້ຮີບພາໄປສຸກສາລາທັນທີ. ນີ້ຈະເຮັດໃຫ້ເຈົ້າສາມາດຮັກສາຊີວິດຂອງລູກເຈົ້າໄດ້. ບັນຫາໃນການປ້ອນອາຫານແມ່ນອາການເຕືອນໄພຢ່າງທຳອິດ. ແອນ້ອຍກັບບັນຫາການປ້ອນອາຫານແມ່ນ ດູດໜ້ອຍ, ດູດຍາກ ຫຼື ບໍ່ດູດເລີຍ. ລາວອາດບໍ່ໄດ້ອ້າປາກເວລາເອົານົມໃຫ້ດູດ ຫຼື ລາວບໍ່ຫິວນົມ. ແອນ້ອຍອາດຈະບໍ່ໄດ້ຕື່ນດົນພໍທີ່ຈະດູດນົມໃຫ້ໝົດ ຫຼືວ່ານອນເຫງົານອນໃນຕອນດູດນົມ. ນີ້ແມ່ນແອນ້ອຍທີ່ມີສຸຂະພາບແຂງແຮງ, ລາວຕື່ນ ແລະ ດູດເຕົ້ານົມໄດ້ດີ. ແອນ້ອຍບໍ່ມີແຮງ ເປັນອາການເຕືອນໄພຢ່າງທີສອງ. ແອນ້ອຍເກີດໃໝ່ນອນຫຼາຍ, ແຕ່ວ່າເຂົາເຈົ້າຈະຕື່ນທຸກໆ 2 ຫຼື 3 ຊົ່ວໂມງເພື່ອກິນອາຫານ ແລະ ຕື່ນຕົວຕະຫຼອດເວລາຕື່ນ. ແອນ້ອຍທີ່ມີແຮງໜ້ອຍກວ່າປົກກະຕິ ເບິ່ງຄືເຫງົາ ແລະ ອາດຈະນອນຫຼາຍກວ່າປົກກະຕິ ຫຼື ບໍ່ຕື່ນມາກິນອາຫານ. ໃຫ້ພະຍາຍາມປຸກແອນ້ອຍ, ຕົບມື ຫຼື ຖູຕີນ. ແອນ້ອຍທີ່ມີແຮງໜ້ອຍຈະບໍ່ຕື່ນງ່າຍ. ປຽບທຽບແອນ້ອຍທີ່ນອນປົກກະຕິ ເວລາເຮົາຕົບມື ແລະ ເຮັດສຽງດັງ, ລາວຈະໄຫ້ ແລະ ຕື່ນ. ແອນ້ອຍທີ່ບໍ່ມີແຮງ ເວລາທີ່ເຮົາມາກວນລາວຈະບໍ່ຕື່ນ, ທັງບໍ່ມີແຮງ ແລະ ກິນອາຫານບໍ່ໄດ້ດີໄປນຳກັນ. ສັ່ນ ຫຼື ຊັກ ເປັນອາການເຕືອນໄພທີສາມ. ຊັກ ຫຼື ເຄື່ອນໄຫວຜິດປົກກະຕິ. ບາງເທື່ອເຮົາຈະບໍ່ເຫັນເຂົາແຈ້ງປານໃດ. ເຈົ້າອາດຈະເຫັນແອນ້ອຍຈຶ້ງເບິ່ງດົນ ຫຼື ຈະພັບຕາຖີ່ ຫຼື ສົບເໜັງຜິດປົກກະຕິ ຫຼື ການຊັກຊັດເຈນຫຼາຍຂຶ້ນ. ໃນແອນ້ອຍນີ້ ເຮົາຈະເຫັນຕີນງໍເຂົ້າ ແລະ ແຂນລາວຊັກ. ແອນ້ອຍທີ່ມີອຸນຫະພູມຂອງຮ່າງກາຍເຢັນ ເປັນອາການເຕືອນໄພທີສີ່. ປຽບທຽບອຸນຫະພູມຂອງແອນ້ອຍກັບອຸນຫະພູມຂອງເຈົ້າເອງ. ຖ້າເຈົ້າຮູ້ສຶກວ່າຕີນ ແລະ ທ້ອງຂອງແອນ້ອຍເຢັນ, ໝາຍຄວາມວ່າແອນ້ອຍໜາວໂພດ ແລະ ອາດຈະບໍ່ສະບາຍຫຼາຍ. ເພື່ອຈະໃຫ້ແອນ້ອຍອົບອຸ່ນ, ໃຫ້ເອົາແອນ້ອຍມາໃສ່ເທິງໜ້າເອິກຂອງແມ່, ຜິວໜັງແອນ້ອຍ ແລະ ແມ່ສຳຜັດກັນ, ເອົາຜ້າຫົ່ມມາຫົ່ມ. ຖ້າແອນ້ອຍຍັງບໍ່ດີຂຶ້ນ, ນີ້ກໍເປັນອາການເຕືອນໄພ. ອຸນຫະພູມຂອງຮ່າງກາຍຮ້ອນ ເປັນອາການເຕືອນໄພທີຫ້າ. ເຮົາຈະຮູ້ສຶກວ່າອຸນຫະພູມໃນຮ່າງກາຍຂອງແອນ້ອຍຮ້ອນ ເວລາເຮົາປຽບທຽບກັບຮ່າງກາຍເຮົາເອງ. ປາກຂອງແອນ້ອຍຈະຮູ້ສຶກຮ້ອນເວລາລາວດູດນົມ. ໜ້າ ຫຼື ຮ່າງກາຍອາດຈະແດງກວ່າປົກກະຕິ. ໃຫ້ແກ້ເຄື່ອງຂອງແອນ້ອຍອອກແປັບໜຶ່ງ ໃຫ້ລາວເຢັນຂຶ້ນ. ຖ້າວ່າແອນ້ອຍຍັງຮ້ອນ ແລະ ບໍ່ສະບາຍ, ນີ້ເປັນອາການເຕືອນໄພ. ບັນຫາໃນການຫາຍໃຈ ເປັນອາການເຕືອນໄພທີຫົກ. ຖ້າແອນ້ອຍຫາຍໃຈໄວ ຫຼື ໜ້າເອິກຍຸບເຂົ້າ ແລະ ທ້ອງຈະເບັງອອກ, ນີ້ເປັນການຫາຍໃຈອັນຮ້າຍແຮງ. ນີ້ແມ່ນແອນ້ອຍທີ່ຫາຍໃຈປົກກະຕິ, ໜ້າເອິກລາວຂຶ້ນ ແລະ ລົງທຳມະດາ. ປຽບທຽບແອນ້ອຍນີ້ ກັບແອນ້ອຍທີ່ມີບັນຫາໃນການຫາຍໃຈ. ນີ້ແມ່ນແອນ້ອຍອີກຜູ້ໜຶ່ງທີ່ມີບັນຫາໃນການຫາຍໃຈ. ລາວຫາຍໃຈໄວໂພດ ແລະ ໜ້າເອິກຂອງລາວຈະຍຸບເຂົ້າຕອນທ້ອງລາວເບັງອອກ. ມາເບິ່ງໃກ້ໆ. ເວລາແອນ້ອຍຫາຍໃຈເຂົ້າ, ໜ້າເອິກລາວຈະຍຸບເຂົ້າ ແລະ ທ້ອງລາວຈະເບັງອອກ. ອາການຕົວເຫຼືອງ ເປັນອາການເຕືອນໄພທີເຈັດ. ແອນ້ອຍຈະມີຜິວໜັງ ແລະ ຕາສີເຫຼືອງ. ໃຫ້ເບິ່ງແອນ້ອຍຢູ່ບ່ອນທີ່ມີແສງແດດ ແລະ ບີບຝາຕີນແຮງໜ້ອຍໜຶ່ງ. ນີ້ແມ່ນຕີນຂອງແອນ້ອຍທີ່ບໍ່ເປັນຕົວເຫຼືອງ ແລະ ນີ້ແມ່ນຕີນຂອງແອນ້ອຍທີ່ເປັນ. ຖ້າເຈົ້າເຫັນສີເຫຼືອງຢູ່ຝາຕີນຂອງແອນ້ອຍ, ນີ້ແມ່ນອາການເຕືອນໄພ. ສະບືສີແດງ ເປັນອາການເຕືອນໄພທີແປດ. ສາຍແຮ່ທີ່ຈືນ ແລະ ຜິວອ້ອມສະບືເປັນສີແດງ ເປັນອາການສະບືຕິດເຊື້ອ. ມັນອາດກໍ່ໃຫ້ເກີດອາການທີ່ຮຸນແຮງໄດ້ໄວ. ຜິວສີແດງຈະລາມອອກໄປ, ອາດຈະບວມ ແລະ ມີນ້ຳໜອງອອກມາ ແລະ ມີກິ່ນເໝັນ. ທ້ອງຂອງແອນ້ອຍອາດຈະໄຂ່ບວມ. ຕຸ່ມນ້ຳໜອງເທິງຜິວໜັງ ເປັນອາການເຕືອນໄພທີເກົ້າ. ຕຸ່ມທີ່ມີນ້ຳໜອງສີເຫຼືອງຢູ່ເທິງຜິວໜັງແອນ້ອຍ ເປັນອາການຜິວໜັງຕິດເຊື້ອ. ຕຸ່ມອາດຈະລາມໄປທົ່ວຮ່າງກາຍ ແລະ ໃຫຍ່ຂຶ້ນ. ແອນ້ອຍອາດຈະມີອາການເຕືອນໄພອື່ນໆ ຄື ບໍ່ກິນອາຫານ ແລະ ບໍ່ມີແຮງ, ມີຂີ້ຕາຫຼາຍ, ຕາບວມແດງ ເປັນອາການເຕືອນໄພທີ 10. ຖ້າຕາຕິດເຊື້ອຢ່າງຮຸນແຮງ, ຕາຂອງແອນ້ອຍຈະບວມແດງ ແລະ ມີນ້ຳໜອງຫຼາຍ ແລະ ແອນ້ອຍອາດຈະເປີດຕາບໍ່ໄດ້. ຖ້າເຈົ້າເຫັນອາການເຕືອນໄພເຫຼົ່ານີ້, ເຈົ້າຕ້ອງພາແອນ້ອຍໄປສຸກສາລາຢ່າງໄວວາ. ໃນການເດີນທາງ, ໃຫ້ແອນ້ອຍກິນນ້ຳນົມ ແລະ ອົບອຸ່ນຮ່າງກາຍ. ຂໍ້ຄວນຈື່: ແອນ້ອຍມີສິດເຈັບປ່ວຍໄດ້ແຮງ ແລະ ໄວ. ຂໍ້ຄວນຈື່ອາການເຕືອນໄພ 10 ຂໍ້. ບັນຫາໃນການປ້ອນອາຫານ, ບໍ່ມີແຮງ, ການຊັກ, ເຢັນໂພດ, ຮ້ອນໂພດ, ຫາຍໃຈໄວ, ຕົວເຫຼືອງ, ການຕິດເຊື້ອຂອງສະບື, ຜິວໜັງ, ຕາ. ຖ້າວ່າແອນ້ອຍມີອາການໃດໜຶ່ງໃນນີ້, ເຈົ້າຈຳເປັນຕ້ອງພາແອນ້ອຍໄປສຸກສາລາຢ່າງຮີບດ່ວນ ເພື່ອຊ່ວຍຊີວິດຂອງແອນ້ອຍຢ່າງທ່ວງທັນ.